ເມືອງສີໂຄດຕະບອງ ໄດ້ຈັດກອງປະຊຸມຝຶກອົບຮົມວຽກງານກໍ່ສ້າງພັກປະຈຳປີ 2025 ໃຫ້ແກ່ຄະນະພັກຮາກຖານ ແລະ ຄະນະໜ່ວຍພັກ ເພື່ອຍົກສູງການນຳພາໃຫ້ມີການຫັນປ່ຽນຢ່າງຕັ້ງໜ້າ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນພາຍໃຕ້ການເປັນປະທານຂອງສະຫາຍ ທະວີໄຊ ເໝົາຊົມພູ ເລຂາຄະນະພັກເຈົ້າເມືອງສີໂຄດຕະບອງ, ເຊິ່ງໄດ້ຈັດຂຶ້ນຢູ່ທີ່ຫ້ອງວ່າການປົກຄອງເມືອງ ໃນວັນທີ 15 ພຶດສະພາ 2025 ນີ້. ໃນພິທີ, ສະຫາຍ ທະວີໄຊ ເໝົາຊົມພູ ໄດ້ມີຄຳເຫັນກ່າວຕໍ່ກອງປະຊຸມວ່າ, ໃນໄລຍະຜ່ານມາ, ພວກເຮົາກໍໄດ້ຈັດຕັ້ງຝຶກອົບຮົມວຽກງານກໍ່ສ້າງພັກພະນັກງານ ໃຫ້ແກ່ເລຂາໜ່ວຍພັກຮາກຖານໃນແຕ່ລະປີ. ພວກເຮົາມີຄວາມພະຍາຍາມນຳພາປັບປຸງປົວແປງພັກ, ໂດຍຖືເອົາການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນເປັນໃຈກາງ. ຜ່ານການຈັດຕັ້ງປະຕິບັດຕົວຈິງ ເຮັດໃຫ້ໜ່ວຍພັກ ແລະ ສະມາຊິກພັກມີຄວາມເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບ. ໜ່ວຍພັກ, ສະມາຊິກພັກຫຼາຍບ່ອນ ໄດ້ພະຍາຍາມຍົກສູງຄວາມສາມາດນຳພາຂອງຕົນສູງຂຶ້ນ. ໜ່ວຍພັກບ້ານໄດ້ຮູ້ນຳພາປະຊາຊົນພັດທະນາບ້ານຊ່ອງຂອງຕົນ, ປົວແປງ ແລະ ແກ້ໄຂຊີວິດການເປັນຢູ່ດີຂຶ້ນ. ໜ່ວຍພັກ, ສຳນັກງານ, ຫ້ອງການ, ສະຖາບັນ, ໂຮງຮຽນ ໄດ້ມີການຫັນປ່ຽນຢ່າງຕັ້ງໜ້າ. ແຕ່ໜ່ວຍພັກຈຳນວນໜຶ່ງ ຄວາມສາມາດໃນການນຳພາຍັງຈຳກັດ, ຄວາມເຂົ້າໃຈໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຍັງບໍ່ທັນເປັນເອກະພາບ ແລະ ເລິກເຊິ່ງ. ບາງຄັ້ງການຈັດຕັ້ງປະຕິບັດມີລັກສະນະຮູບການຫຼາຍກວ່າເນື້ອໃນ, ກົນໄກໃນການນຳພາຊີ້ນຳ, ການຕິດຕາມກວດກາຍັງບໍ່ທັນເຂັ້ມແຂງ. ສະນັ້ນຈຶ່ງເກີດມີສະພາບເຊັ່ນ ຄະນະໜ່ວຍພັກ ແລະ ສະມາຊິກພັກເຄື່ອນໄຫວນຳພາບໍ່ຖືກຕ້ອງ, ບໍ່ຄົບຖ້ວນຕາມພາລະບົດບາດ, ໜ້າທີ່ຂອງຕົນທີ່ໄດ້ກຳນົດໄວ້, ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ນ້ຳໃຈເສຍສະຫຼະເພື່ອຊາດ ແລະ ປະຊາຊົນບາງບ່ອນເສື່ອມຖອຍ, ເກີດມີບັນຫາປາກົດການຫຍໍ້ທໍ້ພາຍໃນພັກ, ມີລັກສະນະແຜ່ລາມດ້ານແບບແຜນການນຳພາ ແລະ ວິທີເຮັດວຽກ, ມີການລະເມີດຕໍ່ລະບຽບຫຼັກການຂອງພັກ. ສິ່ງເຫຼົ່ານີ້ເປັນບັນຫາທ້າທາຍຕໍ່ບົດບາດການນຳພາຂອງພັກ. ສະນັ້ນ, ພວກເຮົາຈຶ່ງມີຄວາມຈຳເປັນຕ້ອງໄດ້ຈັດຕັ້ງຝຶກອົບຮົມວຽກງານກໍ່ສ້າງພັກພະນັກງານໃຫ້ແກ່ເລຂາຄະນະໜ່ວຍພັກຂັ້ນຮາກຖານ ເພື່ອຄວາມເປັນເອກະພາບໃນການຈັດຕັ້ງນຳພາປະຕິບັດວຽກງານຂອງພັກໃຫ້ມີປະສິດທິຜົນສູງ. ເຊິ່ງກອງປະຊຸມຈະໄດ້ຮັບຟັງການເຜີຍແຜ່ຂໍ້ກຳນົດເລກທີ 04 ວ່າດ້ວຍພາລະບົດບາດ, ສິດ, ໜ້າທີ່ ແລະ ແບບແຜນວິທີເຮັດວຽກຂອງຄະນະພັກຮາກຖານຢູ່ສຳນັກງານອົງການ, ຂໍ້ກຳນົດເລກທີ 02 ວ່າດ້ວຍທີ່ຕັ້ງ, ພາລະບົດບາດ, ໜ້າທີ່, ຂອບເຂດສິດ ແລະ ແບບແຜນວິທີເຮັດວຽກຂອງໜ່ວຍພັກຢູ່ໂຮງໝໍ ແລະ ສູນປິ່ນປົວ, ບົດສະເໜີກ່ຽວກັບການຍົກສູງຄຸນນະພາບຮາກຖານພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ບົດແນະນຳວ່າດ້ວຍການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 11 ກ່ຽວກັບວຽກງານຕິດຕາມກວດກາຂອງພັກ, ຄະນະໜ່ວຍພັກ ແລະ ຄະນະວິໄນຂອງພັກແຕ່ລະຂັ້ນ. ນອກຈາກນີ້ຍັງໄດ້ຮັບຟັງການເຜີຍແຜ່ມະຕິຂອງຄະນະປະຈຳພັກນະຄອນຫຼວງວຽງຈັນເລກທີ 262 ວ່າດ້ວຍການຄຸ້ມຄອງພະນັກງານຂອງນະຄອນຫຼວງວຽງຈັນ, ເຜີຍແຜ່ຄຳແນະນຳຂອງຄະນະຈັດຕັ້ງນະຄອນຫຼວງວຽງຈັນເລກທີ 979 ກ່ຽວກັບການຈັດຕັ້ງປະຕິບັດມະຕິຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງພະນັກງານຂອງນະຄອນຫຼວງວຽງຈັນ, ລວມທັງບົດສະເໜີກ່ຽວກັບການຍົກສູງຄຸນນະພາບຂອງສະມາຊິກພັກ ແລະ ວຽກງານຂະຫຍາຍພັກໃນໄລຍະໃໝ່.